ດັງໄຟພີ່ນ້ອງ. ເວລາຕອນນີ້ກໍປະມານ 5 ໂມງເນາະພີ່ນ້ອງ, 5 ໂມງເຊົ້າເນາະ. ກຽມດັງໄຟຊິເຮັດກິນເນາະ, ເຮັດກິນໃຫ້ລູກໆໄປໂຮງຮຽນເນາະພີ່ນ້ອງເນາະ. ດັງໄຟຊິປີ້ງຊີ້ນແຫ້ງພີ່ນ້ອງ, ປີ້ງຊີ້ນແຫ້ງໃຫ້ລູກໄປກິນໂຮງຮຽນ. ດັງໄຟສາມໄຟຕິດເນາະພີ່ນ້ອງ. ມາຫາລ້າງຖ້ວຍກ່ອນພີ່ນ້ອງ. ໄຟຕິດແລ້ວຈັ່ງຊິຄ່ອຍໄປປີ້ງຊີ້ນ. ເນາະ ແລ້ວລະ ລ້າງຖ້ວຍ ຍ່ອງມາມ້ຽນເນາະ. ໄຟຄືຊິຕິດແລ້ວ ໄຟ ດັງໄຟປາມ້ຽນຊາມລ້າງຖ້ວຍແລ້ວ ຕິດເບິດອະ. ມາທາງນີ້ໄຟຕິດແລ້ວພີ່ນ້ອງ, ໄຟຕິດເບິດອະ. ຊາມລ້າງຖ້ວຍລ້າງບ່ວງແລ້ວເນາະ. ຊີ້ນຕາກແຫ້ງແລ້ວນີ້ພີ່ນ້ອງ, ຄືວ່າແຫ້ງໆ ຕາກຊີ້ນແດດດຽວ, ບໍ່ແມ່ນແດດດຽວເດ້. ທຳອິດວ່າຊິຕາກແດດດຽວ, ບັດນີ້ມັນແຫ້ງ, ມັນບໍ່ແຫ້ງເນາະ, ມັນບໍ່ມີແດດແດ່ມື້ນະ. ແຂງແຮງແທ້ ວ່າຊິສຽບຫຼືສຽບບໍ່ໄດ້ຊ້ຳ. ປີ້ງໃສ່ກະແຕເອົາຊະ. ວ່າຊິເອົາໄມ້ສຽບ ແລ້ວກະເອົາລົງຈີ່ໃນອັນນັ້ນໂລດ ໃນຖ່ານໂລດ ມັນຈັ່ງແຊບ ມັນຈັ່ງຫອມດີ. ມັນຈະແຂງແຮງ. ຊື້ຊີ້ນມາອັນນີ້ໂລລະແສນເດ້ພີ່ນ້ອງ, ໂລລະແສນ ຊື້ມາແລ້ວກໍມາເຮັດຫຼອດ ເຮັດຕາກແຫ້ງໄວ້ ພໍໄດ້ປີ້ງໃຫ້ລູກໃຫ້ເຕົ້າໄປກິນໂຮງຮຽນ. ແລ້ວເທິງລູກເນາະ ເທິງຕົວເອງເນາະ ແມ່ກໍກິນຄືກັນເນາະພີ່ນ້ອງ. ໝັ່ນພິກ ບໍ່ພິກຈັກໜ້ອຍໄໝ້ ເພາະວ່າຊີ້ນມັນຈະແຂງໆ ມັນແຫ້ງໆນະພີ່ນ້ອງ. ຕາກສອງແດດເນາະ ຄັນຕາກແດດດຽວນີ້ພໍດີ ພໍດີປີ້ງກິນແຊບ. ຊີ້ນມັນກໍຊິອ່ອນຊິນຸ້ມ ຄັນຕາກແດດດຽວ. ເວລາເຮົາມາຄ້າງໄຟມັນອ່ອນແບບນີ້. ແຈ້ງພີ່ນ້ອງ ເອົາຫົວໂຄມມາເຍືອງໃສ່ນີ້ ຈັ່ງຊິເຫັນຮຸ່ງແດ່. ເຮືອນຄົວມັນມືດຫຼາຍເນາະ ມືດຫຼາຍ ບໍ່ເຫັນຮຸ່ງ. ເອົາຫົວໂຄມມາຫ້ອຍໃສ່ນັ້ນໄວ້ ນີ້ ຫົວໂຄມຫ້ອຍໃສ່ປະຕູປ່ອງອຽມປາເມຍ. ມັນມືດຫຼາຍ ປີ້ງຊີ້ນ ຈັກວ່າມັນສຸກຫຼືມັນບໍ່ສຸກ. ເຍືອງໄຟໃສ່ ສຸກເບິດແລ້ວພີ່ນ້ອງ. ຂົ້ວໄຂ່ຊິໃສ່ແຜ່ນເນາະ ແຜ່ນກວ້າງນີ້ ເຮົາຈັ່ງບໍ່ຊິໃສ່ນ້ຳມັນຫຼາຍ. ຄັນໃສ່ແຜ່ນນີ້ ເຮົາໃສ່ນ້ຳມັນໜ້ອຍໜຶ່ງ. ມື້ນີ້ແມ່ບໍ່ໄດ້ຫຸງເຂົ້າ ມື້ນີ້ແມ່ເປັນຄົນເຮັດກິນ ລູກສາວເປັນຄົນຫຸງເຂົ້າ. ມື້ນີ້ລູກສາວກໍລຸກແຕ່ເດິກໆຄືກັນ ມາຫຸງເຂົ້າຊ່ວຍແມ່. ແມ່ນີ້ເຮັດກິນ ລ້າງຖ້ວຍ ທີ່ລູກສາວນີ້ໃຫ້ຫຸງເຂົ້າເນາະ ພີ່ນ້ອງເນາະ. ຊ່ວຍກັນເນາະ ແຕ່ລະມື້ ແຕ່ລະມື້ກໍຕ້ອງໄດ້ຊ່ວຍກັນເນາະ ຜູ້ໜຶ່ງໄດ້ແນວໜຶ່ງ ຜູ້ໜຶ່ງໄດ້ແນວໜຶ່ງ ຈັ່ງຊິທັນພີ່ນ້ອງ. ຄັນບໍ່ຊ່ວຍກັນແບບນີ້ບໍ່ທັນໄດ້ໄປໂຮງຮຽນ. ນີ້ພີ່ນ້ອງ ໄດ້ລະ ມັນຊິເປັນແຜ່ນແບບນີ້ເດີພີ່ນ້ອງ. ນີ້ ເປັນແຜ່ນແບບນີ້ງາມໆເລີຍ. ແຕ່ລູກຊາຍເອີ້ນວ່າພິດຊາຫວຽດນາມໜ້ອຍເນາະ. ຄັນມີເຄື່ອງມີຂອງ ມີໝູຫຍອງ ມີຮອດດອກຫຍັງເອົາມາໃສ່ ກໍກາຍເປັນພິດຊາຫວຽດນາມໄດ້ເນາະ ພີ່ນ້ອງເນາະ. ຫຸງເຂົ້າແລ້ວລະບໍ່ລູກ? ແລ້ວ ແລ້ວລູກກໍໄປຍ້າຍນ້ຳໃຫ້ແມ່ໜ່ອຍຕິ. ຍ້າຍລົງໃສ່ບັກພິກເດີລູກເດີ. ນີ້ພີ່ນ້ອງ ພັບເຂົ້າແບບນີ້ເນາະ ເປັນສາມແຈແບບນີ້ ເປັນຮູບສາມແຈແບບນີ້ເນາະ ພີ່ນ້ອງເນາະ ເປັນພິດຊາ. ເຮັດເປັນໂຣຕີກໍໄດ້ເດ້ນີ້ ແບບນີ້ພີ່ນ້ອງ. ເອົາໄຂ່ລົງແບບນີ້ກໍເອົານົມມັນຢອດໃສ່. ແມ່ວ່າໃຫ້ພໍ່ຊື້ນົມມາໃຫ້ຫັ້ນ ພໍ່ລືມ. ແມ່ບອກວ່າຊື້ນົມມາແດ່ເດີ ຄືຊິແມ່ນເພິ່ນລືມນະຫະ ບໍ່ຊື້ມາໃຫ້ແມ່ຊ້ຳ ພໍໄດ້ໃສ່ຂົ້ວໄຂ່ໃຫ້ນ້ອງ. ແຜ່ນນີ້ແຕກເນາະ. ແນວຈະບໍ່ເປືອງນ້ຳມັນຫຼາຍເດ້ພີ່ນ້ອງ ໃສ່ນ້ຳມັນໜ້ອຍດຽວ ເທື່ອດຽວນີ້ຖືວ່າຢາກແລ້ວເລີຍໂລດນະ. ນ້ຳມັນບໍ່ພໍບ່ວງ ບໍ່ພໍບ່ວງອັນນີ້ດອກ ໃສ່ບ່ວງແກງເຮົານີ້. ນີ້ ສຸກແລ້ວພີ່ນ້ອງ. ວ່າໃຊ້ເວລາເຫິງຊ້ຳໄດ້ກິນເນາະ. ເຮັດກິນນີ້ກໍບໍ່ແມ່ນເລື່ອງງ່າຍເນາະພີ່ນ້ອງເນາະ ສາມແດວ ສາມແດວຢ່າງໜຶ່ງນີ້ ຕ້ອງໃຊ້ເວລາຫຼາຍນາທີຢູ່ໃດ໋. ຕື່ມຟືນໃສ່ພີ່ນ້ອງ ຄວັນຕວດໆຂຶ້ນເລີຍບາດທີນີ້. ຖ່ານ ຫົວຖ່ານຍັງເຫຼືອໜ້ອຍໜຶ່ງເນາະ. ແລ້ວລະພີ່ນ້ອງ ອາຫານຂອງລູກໆ ພິຊຊາຫວຽດນາມ. ບໍ່ໄດ້ຍາກເນາະພີ່ນ້ອງເນາະ ມີແຕ່ໄຂ່ກັບນ້ຳຊອດ ກໍເປັນພິຊຊາຫວຽດນາມເນາະ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງແຕ່ລະຄົນກົດຕິດຕາມ ຫຼືວ່າກົດໄລເພື່ອເປັນກຳລັງໃຈໃຫ້ແມ່ພຸດແດ່ເດີພີ່ນ້ອງເດີ.